ສະບາຍດີເນາະ, ມື້ນີ້ເຮົາຈະມາຮຽນພາສາຍີ່ປຸ່ນກັນເນາະ. ໂຕທີໜຶ່ງແມ່ນ ນິຮົງໂກະເນາະ ແປວ່າພາສາຍີ່ປຸ່ນ. ແລ້ວໂຕທີສອງແມ່ນ ໂອຮາໂຢໂກໄຊມັດ ນີ້ເນາະ ແປວ່າສະບາຍດີຕອນເຊົ້າ. ແລ້ວໂຕທີສາມເຮົາຈະມາຮຽນກ່ຽວກັບ ຄົງນິຈິວະເນາະ ແປວ່າສະບາຍດີຕອນສວຍ. ແລ້ວໂຕທີສີ່ແມ່ນ ຄົງບັງວະເນາະ ແປວ່າສະບາຍດີຕອນເຊົ້າ ຕອນແລງເນາະ. ເຮົາຈະມາຮຽນສີ່ຄຳນີ້ກ່ອນເນາະ. ໂຕທີໜຶ່ງແມ່ນ ນິຮົງໂກະເນາະ ແປວ່າພາສາຍີ່ປຸ່ນ. ໂຕທີສອງແມ່ນ ໂອຮາໂຢໂກໄຊມັດເນາະ ແປວ່າສະບາຍດີຕອນເຊົ້າ. ໂຕທີສາມແມ່ນ ຄົງນິຈິວະ ແປວ່າສະບາຍດີຕອນສວຍ. ໂຕທີສີ່ແມ່ນ ຄົງບັງວະ ສະບາຍດີຕອນແລງກັນເນາະ. ມື້ນີ້ເຮົາຈະມາຮຽນແຕ່ສີ່ຄຳນີ້ເນາະ, ແລ້ວມື້ໜ້າເຮົາຈະມາຮຽນຕໍ່ ວິທີແນະນຳຕົວເນາະ. ແລ້ວມື້ນີ້ມາຮອດນີ້ກໍຈົບແຄ່ນີ້ເນາະ, ແລ້ວມື້ໜ້າເຮົາຈະມາຮຽນກ່ຽວກັບວິທີແນະນຳຕົວ ແບບວ່າເຮົາຈະແນະນຳຕົວແນວໃດ, ວ່າເຮົາມາຈາກໃສ, ເຮົາອາຍຸຈັກປີເນາະ, ເຮົາຊື່ຫຍັງເນາະ. ມື້ໜ້າເຮົາຈະມາຮຽນຕໍ່ກັນເນາະ. ມື້ນີ້ຮຽນແຕ່ສີ່ຄຳນີ້ກ່ອນເນາະ. ມາຮອດນີ້ກໍຂໍຂອບໃຈທີ່ຕິດຕາມຄລິບເຮົາມາເນາະ.